ໂຄງການປັບປຸງ ແລະ ກໍ່ສ້າງເສັ້ນທາງຖະໜົນແຫ່ງບຸນ, ເຊິ່ງພວມສຸມໃສ່ກໍ່ສ້າງເສັ້ນໜ້າທາງໃຫ້ສຳເລັດກ່ອນປີໃໝ່ລາວ, ເຊິ່ງເປັນເສັ້ນທາງເບຕົງກວ້າງ 8 ແມັດ ແລະ ມີຄວາມຍາວ 420 ແມັດ. ໃນວັນທີ 19 ມີນາ 2025, ທ່ານ ຄຳພັນ ວັນທະນາ ຫົວໜ້າໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ລົງຕິດຕາມຄວາມຄືບໜ້າໂຄງການປັບປຸງ ແລະ ກໍ່ສ້າງຖະໜົນແຫ່ງບຸນ ຢູ່ບ້ານອານຸ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ເຊິ່ງໂຄງການດັ່ງກ່າວໄດ້ເລີ່ມລົງມືກໍ່ສ້າງໃນເດືອນທັນວາ 2024 ມາຮອດປັດຈຸບັນ ການຈັດຕັ້ງປະຕິບັດໂຄງການໂດຍລວມມີຄວາມຄືບໜ້າ 45 ສ່ວນຮ້ອຍ, ໃນນັ້ນກໍ່ສ້າງເປັນເສັ້ນທາງເບຕົງ ຄວາມໜາຂອງໜ້າທາງ 20 ເຊັນ, ກວ້າງ 8 ແມັດ, ມີຄວາມຍາວ 420 ແມັດ, ມີຮ່ອງລະບາຍນ້ຳສອງຟາກທາງ. ປັດຈຸບັນກຳລັງສຸມໃສ່ກໍ່ສ້າງໜ້າທາງໃຫ້ສຳເລັດກ່ອນປີໃໝ່ລາວທີ່ຈະມາເຖິງນີ້. ສຳລັບອຸປະສັກເນາະ ຫຼືວ່າສິ່ງທ້າທາຍໃນການກໍ່ສ້າງນີ້ ກະມີຫຼາຍບັນຫາຢູ່ ເປັນຕົ້ນວ່າສິ່ງທີ່ເຮົາແນມບໍ່ເຫັນເນາະ ໃນການກໍ່ສ້າງ ຄືເຊັ່ນຕົ້ນຢູ່ໃນພື້ນດິນເນາະ ມັນຈະມີພວກສາຍໄຟເບີອອບຕິກ ຫຼືວ່າສາຍສື່ສານຕ່າງໆ. ອີກບັນຫາໜຶ່ງກະໃນເວລາເຈີທໍ່ລະບົບນ້ຳປະປາເນາະ ທີ່ວ່າສາຍສື່ສານຕ່າງໆ ອັນເຮົາບໍ່ມີລະບົບ ເຮົາບໍ່ມີແຜນຜັງ ແຕ່ເຮົາກະຈົກແບບງົມມືດໄປນະ ຄັນມັນກະເຈີຕົວໃດ ເຮົາກະຕ້ອງແກ້ໄຂສະເພາະໜ້າຕົວນັ້ນເນາະ. ແລະ ອີກບັນຫາໜຶ່ງກະເລື່ອງການສັນຈອນເນາະ ເພາະວ່າເຮົາເຮັດຢູ່ໃນໃຈກາງເມືອງເນາະ ຊຶ່ງມັນກະແນ່ນອນແລ້ວ ອັນນັ້ນສະຖານທີ່ຊຸມຊົນເນາະ ແລະ ຈະເປັນເຂດຍ່ານເສດຖະກິດ ທຸລະກິດ ແລະ ການທ່ອງທ່ຽວເນາະ ກະມີບັນດາຫ້າງຮ້ານຕ່າງໆ ມີແຕ່ເປັນຕົ້ນກະຍາມກາງຄືນ ມີຕະຫຼາດກາງຄືນເນາະ ເພິ່ນ ຄືວ່າການສັນຈອນນີ້ກະມີບັນຫາຫຼາຍເນາະ ແລະ ອີກໜຶ່ງເສັ້ນທາງເຮົາກະແຄບແດ່ເນາະ ຈະຍາກຕໍ່ການປັບປຸງຂອງພວກເຮົາເນາະ ພົບບັນຫາຫຼາຍອັນ ໂດຍສະເພາະກະແມ່ນການສັນຈອນເນາະ. ສຳລັບການປັບປຸງເນາະ ສີ່ເສັ້ນທາງນີ້ກະຄ້າຍຄືກັນ ໜຶ່ງກະມີລະບົບໜ້າທາງເນາະ ສອງ ລະບົບທາງຍ່າງ ສາມ ການປັບປຸງລະບົບລະບາຍນ້ຳ ແລະ ກະສີ່ ການປັບປຸງລະບົບສາຍໄຟຕ່າງໆເນາະ ທີ່ໄດ້ຈະເອົາລົງໄປໃຕ້ດິນໝົດເນາະ ສາຍສື່ສານ. ສຳລັບການໜ້າທາງເນາະ ສຳລັບວຽກໜ້າທາງ ວຽກຕ່າງໆ ການກໍ່ສ້າງທາງນີ້ ເຮົາກະອີງໃສ່ມາດຕະຖານຂອງເຕັກນິກຂອງກະຊວງ ຍທຂ ເນາະ. ແຕ່ເລື່ອງລະບົບໄຟ ລະບົບສາຍສື່ສານຕ່າງໆຫັ້ນ ເຮົາກະອີງຕາມລະບົບເຕັກນິກຂອງໄຟຟ້າລາວເນາະ ເພິ່ນຈະເປັນຜູ້ກຳນົດມາໃຫ້ ແລະ ເພິ່ນເປັນຜູ້ອະນຸມັດເນາະ ເຮົາຈຶ່ງສາມາດກໍ່ສ້າງໄດ້. ທ່ານ ຄຳພັນ ວັນທະນາ ຫົວໜ້າໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ຍັງໄດ້ໃຫ້ຮູ້ຕື່ມວ່າ ໂຄງການປັບປຸງ ແລະ ກໍ່ສ້າງເສັ້ນທາງຢູ່ຖະໜົນແຫ່ງບຸນ ແມ່ນໄດ້ປະຕິບັດຕາມໂຄງການຜູ້ໃຫ້ທຶນ ແລະ ໄດ້ຊົດເຊີຍໃຫ້ປະຊາຊົນຜູ້ທີ່ຖືກຜົນກະທົບຈາກໂຄງການສຳເລັດແລ້ວ 100 ສ່ວນຮ້ອຍ. ເນື່ອງຈາກວ່າໂຄງການຂອງພວກເຮົານີ້ໄດ້ປະຕິບັດຕາມຫຼັກການຂອງລັດຖະບານ ກໍຄືຜູ້ໃຫ້ທຶນເນາະ ໂດຍສະເພາະແມ່ນການໄກ່ເກ່ຍຜົນກະທົບໃນເຂດທີ່ຢູ່ອາໄສຂອງປະຊາຊົນ ແລ້ວກະທາງຮ້ານຄ້າຕ່າງໆນີ້ ຖືວ່າໂຄງການກໍຄືລັດຖະບານນີ້ໄດ້ທຳການຊົດເຊີຍຜູ້ໄດ້ຮັບຜົນກະທົບທາງດ້ານການຄ້າຂາຍນີ້ແລ້ວ. ຖືວ່າວຽກງານຊົດເຊີຍຜົນກະທົບນີ້ ຖືວ່າພວກເຮົາໄດ້ສຳເລັດແລ້ວເນາະ. ໃນປັດຈຸບັນນີ້ກໍຄືພວກທ່ານໄດ້ຮັບຂໍ້ມູນຈາກທາງວິຊາການຜູ້ຮັບເໝົາກໍ່ສ້າງຫັ້ນແຫຼະ ວ່າພວກເພິ່ນກຳລັງຂຸ້ນຂ້ຽວເນາະໃຫ້ສຳເລັດຫັ້ນ. ແລະ ຂ້າພະເຈົ້າຂໍຝາກເຖິງພໍ່ແມ່ປະຊາຊົນເນາະ ແລ້ວກະທາງຜູ້ສັນຈອນໄປມາໃນເຂດດັ່ງກ່າວນີ້ ຖືວ່າໃຫ້ຄວາມຮ່ວມມືໃນການກໍ່ສ້າງຫັ້ນ ເພາະວ່າໂຄງການຂອງພວກເຮົາກໍມີແຜນເນາະ ມີເປົ້າໝາຍກໍ່ສ້າງສຳເລັດໃນເດືອນ 7 ປີ 2025 ນີ້ເນາະ ແລ້ວກໍພ້ອມເປີດໃຊ້ງານເນາະ. ທ່ານກ່າວຕື່ມອີກວ່າ ໃນໄລຍະການກໍ່ສ້າງເສັ້ນທາງ ຖ້າຫາກພົບເຫັນຂໍ້ບົກຜ່ອງທາງດ້ານມາດຕະຖານເຕັກນິກຕ່າງໆ ສາມາດສົ່ງຂ່າວຜ່ານຕູ້ຮັບຄຳຮ້ອງຮຽນໄດ້ຢູ່ທີ່ຫ້ອງການບ້ານອານຸ ເພື່ອໃຫ້ທາງຜູ້ຮັບຜິດຊອບໂຄງການໄດ້ລົງມາຕິດຕາມ, ເຮັດໃຫ້ການກໍ່ສ້າງຖືກຕ້ອງຕາມມາດຕະຖານ ແລະ ຮັບຮອງດ້ານຄຸນນະພາບ.